ກັນໄດ້ຫຍັງກິນນີ້ ສອງຄົນນີ້? ລາບເປັດ. ລາບເປັດຫວາ? ໂອ້ຍ ເປັນຕາແຊບແທ້. ເອົາ ລາບ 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 ເຮັດແຊບໆເດີ. ເຊຟປະຈຳໂຕຄືເກົ່າ ເຊຟມົງ ເຊຟມົງຄືເກົ່າຫວາ? ກ່ອນອື່ນຕ້ອງ ບີບມະນາວ ບີບມະນາວໃສ່. ໂອ້ຍ ປ່ຽວປາກ. ໂອ້ຍ ໂອ້ ເຄື່ອງ ປາດ ມະນາວນີ້ໄລ່ເມັດເນາະ ບໍ່ແມ່ນໄລ່ນ້ຳເນາະ. ເອົາຫຍັງ? ພິກຂົ້ວ ຂົ້ວ ໂອ້ ເອົາເຜັດໜ້ອຍໜຶ່ງ ເອົາເຜັດຈວດຈາດ ຈວດຈາດ. ປາດ ແລ້ວກໍໃສ່ນ້ຳປາ ໃສ່ນ້ຳປາ. ເຊຟປະຈຳເລີຍນີ້. ແມ່ນ ຄັນເຮັດລາບເປັດລາບໄກ່ ຕ້ອງແມ່ນລາບເປັດລາບໄກ່ກັບອີ່ຫຍັງແຊງ? ແກງໜໍ່ໄມ້ ແກງໜໍ່ໄມ້. ອັນນີ້ ໃສ່ຫຼາຍໆ ເຮົາມັກ. ໂອ້ຍ ອັນນີ້ບໍ່ຕ້ອງບອກ ເຊຟມັກຄືກັນ ມັກນົວຄືກັນ ເຊຟມັກຄືກັນ. ແລ້ວຫຍັງອີກ? ເຂົ້າຂົ້ວຫວາ? ມັນກະເຮັດຄືລາບເນື້ອນີ້ບໍ່ນະມົງ? ເຮັດຄືລາບເນື້ອ ແຕ່ວ່າມັນຈະມີຊິກເນເຈີຂອງມັນ. ຄືອະໄລ? ນີ້ ໂອ້ ຊິກເນເຈີຂອງມັນກໍຈະແມ່ນອັນນີ້ ນີ້ ໃບມະກູດກັບຫອມ. ທົດສອບ ຄວາມກອບ ສຽງ. ແຊບ. ດຽວເຊຟຊິລືມຄາວ. ເອົາຫຍັງໃສ່ບາດນີ້? ໂອ້ ບໍ່ກິນນ້ຳ. ນີ້ ອັນນີ້ຄວາມແຊບກໍຢູ່ໝ່ອງນີ້ຄືກັນເດ້. ແມ່ນ ລາບນີ້ຕ້ອງໃສ່ປີ. ໃສ່ໝົດໂລດ. ມັກ ມັກກິນ ມັກກິນ ມັກກິນຫົວປີ ບໍ່ແມ່ນຫຍັງດອກ. ຫົວປີກັບເນື້ອເປັດນຳກັນ. ບໍ່ເປັນຫຍັງເດີພີ່ນ້ອງເດີ ຢ່າວ່າອັນຫົວປີມັນຫຼາຍກວ່າເປັດເດີ ບໍ່ແມ່ນຫຍັງດອກ ມັກກິນ ມັກກິນ ມັກກິນແບບໃສ່ຫົວປີຫຼາຍໆ ມັນແຊບ. ໂອ້ ຄືມັນແທ້ເປັດໂຕນີ້ເນາະ. ເຮົາກໍປ່ຽນຊື່ເອົາເປັນລາບຫົວປີໃສ່ເປັດຕົວະ. ແມ່ນ ເນາະແສງ. ແຕ່ວ່າຄັນວ່າລາບເປັດເດີ ແບບບາງຄົນເພິ່ນກໍຈະເຮັດແນວນີ້ແລ້ວກໍແລ້ວ ບາງຄົນຈະບໍ່ໃສ່ອັນນີ້ທອດ ແຕ່ວ່າລອງໄປຕື່ມອັນນີ້ໃສ່ເບິ່ງທຸກຄົນ. ແມ່ນ ແບບ ເຮັດແມ່ນເນາະແສງ. ອັນນີ້ກໍບໍ່ໄດ້ໃສ່ ດຽວເອົາໄວ້ໂຮຍ ໂຮຍທາງໜ້າມັນ. ຄັນໃຈແທ້ນະ ເອົາທອດໝາກພິກ ໝາກພິກແຫ້ງກອບໆ ໃສ່ນ້ຳທຸກຄົນ ແບບໄວ້ກັບ. ຕາແຊບ ຕາແຊບ. ຫອມແທ້ ຫອມແທ້ບາດນີ້ ພີ່ນ້ອງເອີຍ ຜູ້ໃດເຮັດລາບ ນ້ຳມັນໃສ່ເດີ ມີແຕ່ມັນເປັດເດີນີ້ເດີ. ມີແຕ່ມັນເປັດແມ່ນບໍ່? ບໍ່ໃສ່ນ້ຳມັນເນາະ ແຄ່ມັນເປັດກໍຫຼາຍແລ້ວເນາະ. ນີ້ເດີພີ່ນ້ອງ ຜູ້ໃດເຮັດລາບເປັດລາບໄກ່ ຢ່າລືມທອດແບບນີ້ເດີ ແລ້ວກໍໄປໂຮຍ ມັນຊິແຊບ. ຊີມ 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 ຊີມ. ເປັນຈັ່ງໃດ? ເອົາທີລະກ່ອນ. ຍັງບໍ່ຮູ້ລົດຊາດຢູ່. ຄັບ. ຫອມໃສ່ບໍ່ບາດນີ້? ຫອມໃສ່ເລີຍ ໃສ່ເລີຍ. ໃສ່ໝົດນີ້ເລີຍ. ມັກຫອມໆຕິ. ປາດ ໃສ່ຫອມແລ້ວເປັນຕາແຊບເລີຍອະ. ຜູ້ໃດມັກເຜັດໆກໍທອດອັນພິກແຫ້ງໃສ່ເນາະແສງ. ແມ່ນ ກອບໆໃສ່. ແຕ່ອັນນີ້ເຜັດແລ້ວ ເພາະວ່າເຮົາໃສ່ພິກຜົງຫຼາຍ ເດ້ ແລ້ວເຮັດຈວດຈາດ. ປາດ ລາບຕ້ອງໄວ້ໃຈເຊຟມົງ. ອັນນີ້ແມ່ນເຮົາໂຮຍໃສ່ທາງໜ້າແມ່ນບໍ່? ແມ່ນ. ຈັດຈານແລ້ວກໍໂຮຍໃສ່ແມ່ນບໍ່? ອັນນີ້ຕັກໃສ່ຈານນັ້ນກໍໄດ້. ເອົາ ຮຽບຮ້ອຍແລ້ວບໍ່ມີ ດຽວຈັດໃສ່ຈານກັນເລີຍຈ້າ. ເອົາ ຈັດໃສ່ຈານບາດນີ້. ມາເດີທຸກຄົນ ກິນລາບເປັດແຊບໆນຳກັນ. ປີກກໍຊິຫຼາຍແດ່ໜ້ອຍໜຶ່ງ. ພໍດີແລ້ວມັນກໍກົບ. ຕາແຊບຄັກແສງ. ເອົາ ບາດນີ້ເອົານີ້ໃສ່ ເອົານ້ຳມົງໂຮຍເລີຍ ນ້ຳມົງໃສ່ ໃສ່ເລີຍ ໃສ່ຍັງໄງໃຫ້ເປັນຕາແຊບ. ເຄັດລັບຂອງເຊຟກໍຄືນີ້ແຫຼະ ຊິກເນເຈີຂອງມັນ. ກະທຽມ ກະທຽມດຽວ. ໂອ້ ໂອ້ໂຫ ປະໂທ. ໃບຂີ້ຫູດບາດນີ້ ຂີ້ຫູດລົງ. ໃບຂີ້ຫູດກອບໆ. ໂອ້ ປາດແສງ. ມາເດີພີ່ນ້ອງເດີ ກິນລາບເປັດນຳກັນຈ້າ. ເບິ່ງໆໆ ເປັນຕາແຊບບໍ່? ໂອ້ ມາມາ ໄປກິນກັນເລີຍຈ້າ. ແສງ ຢ່າລືມໄປຕັກນ້ຳຊຸບເດີ. ອີ່ຫຍັງນ້ຳຊຸບ? ເອົ້າ ນ້ຳຕົ້ມເປັດ. ຕົ້ມເດີ ຕົ້ມເປັດ ເອີ ໄປ ເພາະວ່າຕົ້ມໄປເນາະ ໄປ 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 ມາ ນ້ຳຊຸບແສງ ເອີຍ ໂອ້ຍ ຕົ້ມເປັດ ເອີ ຕົ້ມອັນນັ້ນມັນ ເອົາຕັກໃສ່ຖ້ວຍເລີຍ ແຊບແລ້ວ ປິດກັນເລີຍບໍ? ປິດເລີຍ ຕົ້ມກະດູກ ຕົ້ມກະດູກເປັດນີ້ເດ້. ແຊະດີໆເນາະ. ເປັນຕາແຊບເນາະ. ຮູ້ບໍ່ຜູ້ໃດເຮັດນີ້? ຜູ້ໃດເຮັດ? ฉันนี่แหละ ເທີເປັນຄົນປຸງຕິ? ใช่ ฉันเป็นคนทำเอง น่าอร่อยอยู่นะ ມື້ນັ້ນເຮັດ ຜູ້ໃດກໍວ່າແຊບ ບໍ່ຮູ້ວ່າມື້ນີ້ຊິແຊບບໍ່. ບໍ່ຮູ້ຊິແຊບຄືເກົ່າບໍ່ມື້ນີ້. ແມ່ນ ມື້ນັ້ນຜູ້ໃດກໍຕິດໃຈວ່າແຊບ ແບບແຊບ. ສີມືຕົກບໍ່ນໍນີ້? ໄປກິນກັນເລີຍຈ້າ. ໄປ ຖ້ວຍໜຶ່ງກ່ອນເນາະ. ມາເດີພີ່ນ້ອງເດີ ກິນເຂົ້ານຳກັນເດີ ໄປ.